ໂອ້ ເປັນໂຕແລກທີ່ໄກ່ປ່າຫ້າວ ເລີ່ມຫ້າວລະ. ອັນນີ້ໂຕແມ່ຈະໄປສູ້ມັນ ມັນກໍມັ່ງໃສ່ແລ້ວເດ້ນີ້. ມັ່ງໃສ່ແລ້ວ. ໂອ້ ອີກບໍ່ດົນລະ ໂຕນີ້ຂັນລະ ໄກ່ປ່າໂຕນີ້ ອີກບໍ່ດົນລະ ອີກບໍ່ດົນແລ້ວ. ສຳລັບຜູ້ໃດທີ່ມັກຖາມມັນໄກ່ຕໍ່ເດີພີ່ນ້ອງ ຊຸດນີ້ນີ້ ອອກມານີ້ແນ່ນອນຊຸດນີ້ນະ ເພາະວ່າປ່ອຍໃສ່ປະມານ 10 ແມ່ນະທຸກຄົນ 10 ແມ່ເນາະ. ອັນນີ້ຖືວ່າປ່ອຍໃສ່ປົກກະຕິເນາະ ໂຕນີ້ຖືວ່າຖືມີໄຂ່ມາແລ້ວພວກນີ້ ຄໍເຫຼືອງໆແບບນີ້ເລີຍເນາະ ລວກອອກມາເຫຼືອງແນ່ນອນ. ແລ້ວໂຕນັ້ນສາມແມ່ ສາມແມ່ຖືວ່າປ່ອຍແບບວ່າເປັນຈັງຫວະ ປ່ອຍພວກນີ້ອອກກ່ອນ. ຂັນບໍ່? ຂັນບໍ່? ສຳລັບແມ່ນີ້ປ່ອຍນຳໄກ່ປ່າ ເລີ່ມກ່ອຍລະ ເລີ່ມຫ້າວລະ ຢາກຖືລະ ແຕ່ວ່າໄກ່ປ່າຍັງຢ້ານຢູ່ເນາະ ໄກ່ປ່າຍັງຢ້ານມັນຢູ່. ອີກຕື່ມຈັກໜ້ອຍພີ່ນ້ອງ ອີກຕື່ມເດືອນໜຶ່ງລຶ້ງກັນນີ້ ຖືວ່າອິສປາຣາເຮກັນລຽບຮ້ອຍແລ້ວ. ໜ້າເລີ່ມແດງລະ ໜ້າເລີ່ມແດງ ເລີ່ມແບບຢາກອິສປາຣາເຮແລ້ວ ແຕ່ວ່າຍັງສັກໄກ່ປ່າຢູ່ເນາະ. ສຳລັບຈຸນີ້ລະແມ່ນມີໄຂ່ໝົດລະ ຈັກໜ້ອຍກໍຟັກລະ. ແມ່ນີ້ກໍຟັກ ແມ່ນີ້ກໍຟັກຢູ່ທີ່ 16 ຫຼືວ່າ 17 ໜ່ວຍແຫຼະທຸກຄົນ ແມ່ນີ້ເນາະ 16 17 ໜ່ວຍ. ແມ່ນັ້ນກໍຟັກຮຽບຮ້ອຍ ແມ່ເຫຼືອງ ແຕ່ວ່າແມ່ນໄກ່ບ້ານ ໄກ່ບ້ານເອົາມາຜ່າໃສ່ອັນໄກ່ຕໍ່ເນາະ ພໍ່ໃຫຍ່ ເພາະວ່າຈະເອົາລູກປີໜ້າ ເອົາສາຍສີນີ້ແຫຼະທຸກຄົນ ເອົາສີນີ້ເລີຍ ປີໜ້າລູກອອກມາ ລະມາຜ່າໄກ່ຕໍ່ອີກຕື່ມບາດໜຶ່ງ. ສຳລັບຈຸນີ້ເດືອນໜ້າພ້ອມປະສົມ ຈຸນີ້ ຢູ່ນີ້ສາມໂຕເນາະ ພ້ອມປະສົມເນາະ ຢູ່ຫັ້ນສອງໂຕ ເດືອນໜ້າພ້ອມປະສົມ. ແລ້ວໄກ່ປ່າໂຕນີ້ກັບແມ່ຂາວເນາະ ໄກ່ປ່າກັບແມ່ຂາວ ເອົາມາຜ່າເອົາລູກ ເອົາໄວ້ປະສົມຕໍ່ປີໜ້າ. ເລີ່ມຫ້າວແລ້ວປີນີ້ ຖ້າຟັງສຽງຂັນມັນ ປີນີ້ຫ້າວແນ່ນອນ ປີກາຍນີ້ຍັງບໍ່ຫ້າວເນາະ. ສຳລັບໂຕນີ້ລະແມ່ນໂຕທີ່ໄດ້ເງິນຫັ້ນແຫຼະ ໂຕນີ້ນະ ຫ້າວ ໂຕນີ້ຫ້າວດີ. ເສຍດາຍເຈັບຂາເນາະ ຄັນບໍ່ເຈັບຂານີ້ອາລີເອົາມາຄອນແລ້ວ ຄອນໄປຕໍ່ແລ້ວ ແຕ່ວ່າມັນເຈັບຂາ. ອັນນີ້ສຽງຂັນເພິ່ນ ເຈັບຂາກໍເລີຍປ່ອຍກ່ອນພີ່ນ້ອງ. ເດືອນໜ້າອາລີຈັບຄອນແລ້ວກໍໄປຕໍ່ໃຫ້ທຸກຄົນໄດ້ເບິ່ງ. ສາຍຕີປີກແຫຼະໂຕນີ້ນະ. ຕອນນີ້ຄົນຍັງມາບໍ່ເຕັມ ຕອນນີ້ບໍ່ເຕັມຄືເຈົ້າຂອງມັນນີ້ແຫຼະ. ແມ່ນີ້ກໍໄຂ່ລະສອງໜ່ວຍ ໂຕນີ້ໜ່ວຍໜຶ່ງເນາະ ແມ່ນີ້. ທີ່ຈິງມັນໄຂ່ສອງໜ່ວຍແລ້ວ ມັນກິນໄຂ່ມັນໜ່ວຍໜຶ່ງເນາະ ເພາະວ່າອາລີຂັງໄວ້ຕະຫຼອດ ບໍ່ໄດ້ມີຜັກ ມີໝາກກ້ວຍ ມີໝາກໄມ້ ມີຫຍັງມາໃສ່ໃຫ້ມັນ. ນີ້ເຫັນບໍ່ ເວລາມັນຍ່າງມັນຈະເຈັບຂາ ຈະປົກກະເດັກ ປົກກະເດັກໜ້ອຍໜຶ່ງທຸກຄົນ ນີ້. ແຕ່ວ່າຍັງຂຶ້ນໂຕແມ່ໄດ້ສະບາຍ ເພິ່ນວ່າເລື່ອງນີ້ໃຈສູ້ ເພິ່ນວ່າ ຂຶ້ນໂຕແມ່ເນາະ. ມາເບິ່ງເດັກນ້ອຍ ມາເບິ່ງເດັກນ້ອຍເນາະ. ອັນນີ້ສາວນ້ອຍກຳລັງຂຶ້ນມາ ເດືອນໜ້າພ້ອມປະສົມເນາະ. ໂຕນີ້ຖືວ່າໄປຕໍ່ສອງເທື່ອ ເຂົ້າສອງເທື່ອທຸກຄົນ ແຕ່ວ່າໄດ້ໜຶ່ງເນາະ. ໂຕໜຶ່ງມາມັນບໍ່ຕີ ມາອ້ອມແອ້ມ ອ້ອມແອ້ມ ເຄຍຢູ່ຫັ້ນປະມານແມັດໜຶ່ງນັ້ນແຫຼະ ລະບໍ່ຕີກັນ ກໍເລີຍບໍ່ໄດ້ເນາະ. ສຳລັບສາມແມ່ນີ້ພ້ອມປະສົມເດືອນໜ້າ. ແມ່ນີ້ຟັກລຽບຮ້ອຍ ເບິ່ງແຕ່ສີມັນນັ້ນແຫຼະທຸກຄົນ. ສີອາລີແບບນີ້ ອາລີເອົາມາຜ່າໃສ່ເນາະ. ໂຕນີ້ກໍແມ່ນສາວນ້ອຍ ອີກຕື່ມປະມານອາທິດສອງອາທິດນີ້ເຂົ້າປະສົມແລ້ວໂຕນີ້. ຕື່ມອາທິດສອງອາທິດເຂົ້າປະສົມລະ. ຄໍເຫຼືອງໆຄືກັນໂຕນີ້ ແຕ່ວ່າຍາມນີ້ຍັງບໍ່ເຫຼືອງດີເນາະ. ຕື່ມປະມານ 2 ເດືອນທຸກຄົນ ເຫຼືອງເຕັມເລີຍແຫຼະ ຄໍນະ. ແລ້ວສອງແມ່ໂຕນີ້ເນາະ ສອງແມ່ໂຕນີ້ຈະແຍກໄວ້ຕ່າງຫາກ ແຍກໄວ້ຕ່າງຫາກເນາະ ເພາະວ່າຄົນລະແມ່ກັນ. ຊິມາເບິ່ງວ່າໂຕແມ່ທີ່ອັນອາລີປ່ອຍໃສ່ນີ້ນະ ມັນຊິລ້ຽງລູກດີບໍ່ນະ. ເພາະວ່າຕອນນີ້ມັນມີສອງແມ່ ແມ່ໜຶ່ງຫັ້ນໝັ້ນໃຈແລ້ວ ມັນລ້ຽງລູກດີເນາະ ລູກຈັກໂຕລອດ ລອດທັງໝົດ. ແຕ່ວ່າໂຕໜຶ່ງຫັ້ນມີປະມານເຈັດໂຕນີ້ລອດຫ້າໂຕທຸກຄົນ ຫຼືວ່າຫົກໂຕ ຕ້ອງມີໂຕໃດໂຕໜຶ່ງເນາະ ທີ່ມັກຈິລໍເນາະ ກໍຄືເສຍໄປໂຕໜຶ່ງເນາະ. ບໍ່ດີທໍ່ອີກແມ່ໜຶ່ງຫັ້ນ ແມ່ໜຶ່ງມີເທົ່າໃດລອດເທົ່ານັ້ນ ແຕ່ວ່າແຍກມັນມາເນາະ ແຍກມັນມາແລ້ວປະສົມເບິ່ງ ຖ້າໂຕໃດລ້ຽງລູກບໍ່ດີເນາະ ຫຼືວ່າລ້ຽງລູກແບບວ່າມັບແດ່ຢູ່ແດ່ນະ ມັບຫຼາຍຊີ້ນະ ແບບມີຫົກໂຕແລ້ວມັບສາມໂຕຊີ້ ບໍ່ຈົ່ງໄວ້. ແຕ່ກະລອງເບິ່ງຊຸດທຳອິດເນາະ ເພາະວ່າໄກ່ຊຸດທຳອິດນີ້ຍັງຈະບໍ່ຄ່ອຍສ້າງວິທີລ້ຽງລູກປານໃດເນາະ ມັນບໍ່ຄືແມ່ມີປະສົບການ. ມາລອງເບິ່ງພີ່ນ້ອງ ວ່າຊິລ້ຽງລູກດີບໍ່ ສອງແມ່ນີ້. ສຳລັບສອງແມ່ນີ້ແຍກໄວ້ຕ່າງຫາກ. ໂອເຄເນາະ ສຳລັບຜູ້ໃດທີ່ວ່າຂັດໄກ່ ຫຼືວ່າເບິ່ງໄກ່ແນວໃດ ອາລີກໍບໍ່ແນ່ໃຈ ແຕ່ສຳລັບອາລີເນາະ ໂຕຜູ້ອາລີຈະເອົາໂຕທີ່ມີແຕ້ມພີ່ນ້ອງ ເອົາໂຕທີ່ມີແຕ້ມແລ້ວເນາະ ເອົາໂຕທີ່ມີແຕ້ມແລ້ວມາປະສົມໃສ່ ແລ້ວກໍມາເບິ່ງວ່າມັນມີແຕ້ມຈັກແຕ້ມ ແລ້ວກໍເວລາແບບວ່າໄປຕໍ່ຫັ້ນ ມັນລີລາມັນເປັນແບບໃດເນາະ ສຽງຂັນລີລາ ເວລາມີໄກ່ປ່າໄກ່ນັ້ນເຂົ້າຊີ້ນະ. ສຳລັບໂຕນີ້ລະແມ່ນ 100 ເລີຍ ໂຕນີ້ 100 ເລີຍ ປ່ອຍໂຕແມ່ເປັນ 10 ໂຕຢູ່ນຳມັນເນາະ ໂຕນີ້ຖືວ່າ 100 ລະ ກໍເລີຍປ່ອຍໃສ່ແບບທຳມະຊາດແບບນີ້ເລີຍ. ນີ້ ໂຕນີ້ກໍແມ່ນເມຍຂອງເພິ່ນ ຟັກລະ ລູກແມ່ຂາວເນາະ ໂຕນັ້ນເນາະ ປ່ອຍໃສ່ໄກ່ປ່າ. ສຳລັບໂຕແມ່ລະ ອາລີຈະເບິ່ງແບບວ່າ ໂຕໃດແມ່ນລ້ຽງລູກດີ ມີໄຂ່ດົກ ມີລູກແລ້ວມັບຈິລໍໜ້ອຍທີ່ສຸດ ອາລີຈະຄັດເອົາແມ່ນັ້ນໄວ້ເປັນແມ່ພັນເນາະ. ຖ້າໂຕໃດບໍ່ດີ ອາລີກໍຈັດການເນາະ ຖ້າໂຕໃດບໍ່ດີ. ສຳລັບໂຕຜູ້ກໍຄືອາລີວ່າແຫຼະ ເອົາໂຕທີ່ມັນແບບມີແຕ້ມ ແລ້ວກະລີລາມັນດີ. ໄຂ່ລຽບຮ້ອຍ ໜ່ວຍໜຶ່ງລະ ເຊົ້າໆເລີຍພີ່ນ້ອງ ມື້ນີ້ ດຽວຊິພາໄປເບິ່ງ ຫຼິ້ນໄຂ່ໝົດລະ. ຊິພາມາເບິ່ງໂຕເມື່ອກີ້ ໂຕມັນໄຂ່ອອກເມື່ອກີ້ທຸກຄົນ. ອັນນີ້ຈະເປັນໄກ່ປ່ານະ ພຸບພັບພຸບພັບນີ້. ສຳລັບບ່ອນນີ້ຈະໃສ່ເປັນສາມອັນທຸກຄົນເນາະ ໃສ່ເປັນສາມບ່ອນ ສາມຮັງໄຂ່ເນາະ. ໂຕນີ້ໄກ່ປ່າເນາະ ເອົາໄວ້ປະສົມ. ໂຕແມ່ກຳລັງຫ້າວພີ່ນ້ອງ ກຳລັງຫ້າວເນາະ ກຳລັງແບບວ່າກ້ອຍຫ້າວ ກຳລັງໜ້າແດງເນາະ ຢາກປະສົມນີ້ແຫຼະ. ເພາະແມ່ນີ້ຫາກໍຈັບລູກອອກເນາະ ລູກແບບວ່າສ່ຳບິນໄດ້ລະ ລູກມັນບິນໄດ້ລະ ມາປ່ອຍໃສ່ໄກ່ປ່າເນາະ ເພາະວ່າມັນມີປະສົບການເນາະແມ່ນີ້. ແລ້ວມາເບິ່ງເມື່ອກີ້ ນີ້ໄຂ່ທຸກຄົນ ມາແລ້ວ ລຽບຮ້ອຍ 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 ເນາະ ມີສາມໜ່ວຍ ນີ້ໜຶ່ງ ນີ້ໜ່ວຍໜຶ່ງເນາະ ນີ້ມີບໍ່? ນີ້ຍັງເປີະບໍ່ມີເນາະ. ນີ້ ຟັກລຽບຮ້ອຍ.